ສະບາຍດີເພື່ອນໆ, ຄລິບວິດີໂອນີ້ມາສອນວິທີການເຕີມເງິນ ແລະກະຖອນເງິນຕໍ່ຈາກຄລິບທີ່ແລ້ວນັ້ນເນາະ. ສຳລັບວິທີການເຕີມ ແລະກະຖອນເງິນ ແມ່ນໃຫ້ເຮົານີ້ມາຄລິກໝ່ອງຝ່າຍບໍລິການລູກຄ້າອອນລາຍນີ້ກ່ອນເນາະ. ຈາກນັ້ນແມ່ນໃຫ້ເຮົານີ້ພິມເຂົ້າໄປວ່າ ຂໍເລກບັນຊີການເຕີມເງິນເນາະ. ໂອເຄ ເມື່ອເຮົາໄດ້ມາຮຽບຮ້ອຍແລ້ວ ເຮົາກະດຽວເອົາໂຄດນີ້ໄປສະແກນຈ່າຍໃນອັນທະນາຄານທີ່ເຮົາມີນັ້ນເອງນະ. ສາມາດເຕີມຖອນໄດ້ທຸກທະນາຄານເນາະ ເພາະວ່າໂຕນີ້ມັນຜ່ານທະນາຄານໃດກໍໄດ້ນະ. ຂັ້ນຕ່ຳໃນການເຕີມເງິນແມ່ນ 300,000 ກີບ. ຖ້າຫາກວ່າເຮົາຍັງບໍ່ເຕີມເງິນພາຍໃນ 10 ນາທີ ກະລຸນາຂໍໝາຍເລກບັນຊີໃໝ່ເດີທຸກຄົນເດີ. ເມື່ອເຮົາທຳການຊຳລະເງິນໂຕນີ້ແລ້ວ ໃຫ້ເຮົານີ້ແຄປໜ້າຈໍການຊຳລະເງິນນີ້ໄວ້ ເພື່ອທີ່ຈະໄປແຈ້ງຢູ່ໃນລະບົບເດີ. ຫຼັງຈາກເຮົາໂອນໄປຮຽບຮ້ອຍ ໃຫ້ເຮົາຄລິກເຂົ້າໄປໝ່ອງຄຳວ່າສູນເຕີມເງິນ ໃຫ້ມາຄລິກໝ່ອງນີ້ ແລ້ວເຮົາກໍໃສ່ຈຳນວນເງິນທີ່ເຮົາເຕີມເຂົ້າໄປເນາະ 300,000 ແລ້ວກໍໃສ່ເລກອ້າງອີງແປດຕົວສຸດທ້າຍເນາະ ຄືໂຕນີ້. ເມື່ອເຮົາໃສ່ເສັດເປັນທີ່ຮຽບຮ້ອຍ ໃຫ້ເຮົາຄລິກເຂົ້າໝ່ອງຮູບນີ້ ເພື່ອໄປເລືອກເອົາສະລິບການໂອນເງິນຂອງເຮົາທີ່ໂອນໄປນັ້ນ ເອົາມາເຂົ້າໝ່ອງນີ້ເນາະ. ຫຼັງຈາກນັ້ນກໍໃຫ້ເຮົານີ້ກົດສົ່ງອອກໄປເລີຍ ກໍຖືວ່າເປັນອັນສຳເລັດສຳລັບວິທີການເຕີມເງິນນະ. ຫຼັງຈາກທີ່ເຮົາເຕີມເງິນເຂົ້າເປັນທີ່ຮຽບຮ້ອຍແລ້ວ ເຮົາກໍລໍຖ້າເງິນເຂົ້າເນາະ. ໂອເຄ ເງິນຕອນນີ້ມັນກໍໄດ້ເຂົ້າມາໃນລະບົບເຮົາເປັນທີ່ຮຽບຮ້ອຍແລ້ວ ກະໃຫ້ເຮົານີ້ຄລິກເຂົ້າມາໝ່ອງຄຳວ່າລົງທຶນ ເຊິ່ງໂຕນີ້ແອັດໄດ້ເຮັດພາລະກິດໄປຮຽບຮ້ອຍແລ້ວ. ກົດໝ່ອງຄຳວ່າລົງທຶນເດີທຸກຄົນ. ຫຼັງຈາກນັ້ນເຮົາກໍມາກົດໝ່ອງຄຳວ່າສັ່ງຊື້ທັນທີ. ຢູ່ໝ່ອງນີ້ກະໃຫ້ເຮົານີ້ລະບຸຈຳນວນເງິນທີ່ເຮົາຈະທຳການຊື້ເນາະ ເຊິ່ງເຮົາເຕີມມາ 300,000 ເຮົາກໍກົດໄປ 300,000. ຫຼັງຈາກທີ່ເຮົາລົງທຶນ ຫຼືວ່າຊື້ໄປເປັນທີ່ຮຽບຮ້ອຍແລ້ວ ເຮົາກໍຈຶ່ງມາກົດໝ່ອງພາລະກິດ. ຈາກນັ້ນກົດໝ່ອງນີ້ເລີຍ ເຮັດພາລະກິດເນາະ ກົດເຂົ້າໄປ ແລ້ວກໍລໍຖ້າເນາະ. ໂອເຄ ແລ້ວເຮົາກໍດຳເນີນພາລະກິດຕໍ່ໄປເລີຍ ໃນມູນລະຄ່າເງິນ 300,000 ກີບ ວ່າມັນຊິສາມາດລົງທຶນອີ່ຫຍັງໄດ້ເນາະ ສຳລັບຢູ່ໃນແພລດຟອມນີ້. ໂອເຄ ເຮົາກົດໄປຕໍ່ເນາະ ຈົນມັນຄົບ 10 ຄັ້ງເນາະ. ອັນນີ້ມັນຫາກໍໄດ້ສອງຄັ້ງ ກົດໄປເລື້ອຍໆ ຈົນຮອດຄົບ 10 ຄັ້ງ. ກົດພາລະກິດເສັດເປັນທີ່ຮຽບຮ້ອຍແລ້ວ ແອັດຈະໄປທຳການຖອນເງິນ ມາເບິ່ງວ່າເຮົາຈະຖອນມັນຈະລາບລື່ນບໍ່ເນາະ. ແອັດຈະເປີດກ່ອນ ແຕ່ກ່ອນຈະໄປຖອນເງິນ ຢ່າລືມມາຜູກບັນຊີທະນາຄານໄວ້ເດີທຸກຄົນເນາະ. ບັນຊີທະນາຄານຢູ່ໝ່ອງລຸ່ມນີ້ເນາະ ຜູ້ໃດທີ່ຍັງບໍ່ທັນຜູກ ໃຫ້ມາກົດເພີ່ມ ແລ້ວກໍຜູກບັນຊີທະນາຄານເຂົ້າໄປເລີຍນະ. ທຳອິດແມ່ນໃຫ້ເຮົາໃສ່ຊື່ບັດປະຈຳໂຕຂອງເຮົາເນາະ ໃຫ້ເຮົາໃສ່ໄປເນາະ. ຕົວທີສອງແມ່ນໃຫ້ໃສ່ເລກບັດປະຈຳໂຕ. ທີສາມແມ່ນໃຫ້ເຮົາໃສ່ຊື່ບັນຊີທະນາຄານຂອງເຮົາ. ສ່ວນຕົວທີສີ່ແມ່ນໃຫ້ເຮົາໃສ່ເລກບັນຊີທະນາຄານ. ຕົວນີ້ກໍໃສ່ QR code ຂອງເຮົາເນາະ QR code ເພື່ອຢືນຢັນວ່າມັນແມ່ນເລກບັນຊີເຮົາແທ້ບໍ່. ຕົວນີ້ກົດເຂົ້າໄປ. ຫຼັງຈາກນັ້ນກໍໃຫ້ເຮົາກົດໝ່ອງຄຳວ່າການຜູກມັດດ້ວຍການຄລິກນີ້ເນາະ. ໂອເຄ ເຮົາກວດເບິ່ງວ່າມັນຖືກເບິດແລ້ວບໍ່. ຖ້າວ່າມັນຖືກແລ້ວ ເຮົາກໍມີແຕ່ກົດໝ່ອງນີ້ເລີຍເນາະ. ໂອເຄ ກໍຖືວ່າເປັນອັນສຳເລັດ. ຫ້າມໃສ່ຜິດເດີທຸກຄົນເດີ. ຄັນໃສ່ຜິດແລ້ວມັນກໍອາດຊິແກ້ລຳບາກແຫຼະ ມັນຕ້ອງທັກຫາໝ່ອງແອັດມິນເນາະ ລຳບາກ. ເຮົາຕ້ອງກວດເບິ່ງແລ້ວເຮົາຈຶ່ງໃສ່ເດີທຸກຄົນເດີ. ຫຼັງຈາກທີ່ເຮົາບັນຊີທະນາຄານເສັດເປັນທີ່ຮຽບຮ້ອຍ ແມ່ນໃຫ້ເຮົາຕັ້ງລະຫັດຜ່ານການຖອນເງິນຢູ່ໝ່ອງດ້ານລຸ່ມນີ້ເດີທຸກຄົນ. ຄລິກເຂົ້າໄປ. ຈາກນັ້ນແມ່ນໃຫ້ເຮົາຕັ້ງລະຫັດຖອນເງິນເຮົາໝ່ອງນີ້ໄດ້ເລີຍ. ຕັ້ງແບບຄ້າຍໆຄືລະຫັດເຂົ້າສູ່ລະບົບເຮົາແຫຼະ ຕອນແລກແບບນັ້ນແຫຼະ ສະໄຕນັ້ນ. ແຕ່ວ່າໂຕນີ້ເຮົາຈະຕັ້ງແບບໃດກໍແລ້ວແຕ່. ຫຼັງຈາກທີ່ເຮົາຕັ້ງເສັດເປັນທີ່ຮຽບຮ້ອຍ ເຮົາກໍກົດຄຳວ່າຢືນຢັນການແກ້ໄຂນີ້ໄດ້ເລີຍ. ກໍຖືວ່າເປັນອັນສຳເລັດ. ຫຼັງຈາກນັ້ນເຮົາກໍຈຶ່ງໄປທຳການຖອນເງິນເດີ. ຄລິກເຂົ້າໄປຄຳວ່າຖອນເນາະ. ການຖອນເງິນຈະຫັກຄ່າທຳນຽມຢູ່ທີ່ 2% ທຸກໆຍອດການຖອນເນາະ. ເຮົາກໍກົດໄປ. ຕອນນີ້ເຮົາມີຍອດຢູ່ທີ່ 300,500 ກີບເນາະ. ອັນນີ້ຄືເຮົາເຮັດພາລະກິດເສັດເປັນທີ່ຮຽບຮ້ອຍ ເຮົາກໍມາຖອນເງິນນະ. ໝ່ອງນີ້ເຮົາກໍໃສ່ລະຫັດຖອນເງິນທີ່ເຮົາຕັ້ງໄປເມື່ອກີ້ນີ້. ຈາກນັ້ນກໍໃຫ້ເຮົາກົດໝ່ອງຄຳວ່າສົ່ງໄດ້ເລີຍ. ການຖອນເງິນຂອງເຮົາກໍຖືວ່າເປັນອັນສຳເລັດ. ໃນການຖອນເງິນຂອງເຮົານີ້ ຖອນມື້ນີ້ເງິນຈະເຂົ້າມື້ອື່ນເດີທຸກຄົນ. ລໍຖ້າວ່າເງິນມັນຈະເຂົ້າມື້ອື່ນຕອນຈັກໂມງ. ຫຼັງຈາກທີ່ເຮົາໄດ້ທຳການຖອນໄປມື້ວານນີ້ເນາະ ກໍເຮົາມາເບິ່ງປະຫວັດການຖອນເງິນ. ໂອເຄ ການຖອນເງິນມື້ວານນີ້ຖືວ່າສຳເລັດໄປເນາະ, ເຮົາຖອນໄປຢູ່ທີ່ 300,500 ກີບ. ເງິນມັນໄດ້ເຂົ້າມາຢູ່ທີ່ 294,490 ພັນກີບເນາະ. ໄດ້ເງິນເຂົ້າມາຕອນ 10 ໂມງປາຍເນາະ, 10 ໂມງປາຍນີ້ 22 ນາທີທີ່ແລ້ວນີ້. ເຮົາຖອນໄປມື້ວານຕອນ 12 ໂມງ. ສຳລັບການເຕີມ ແລະ ກໍການຖອນກໍຈະມີປະມານນີ້. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ ເພື່ອຈະບໍ່ພາດຂ່າວສານໃໝ່ໆໃນຄລິບຕໍ່ໄປ. ໂອເຄ ພົບກັນໃນຄລິບຕໍ່ໄປເດີ.